ເລີ່ມກັນແລ້ວທຸກຄົນ ເລີ່ມກັນແລ້ວກັບການຝຶກຊ້ອມພາຍເຮືອລາຊະພິທີຢູ່ທີ່ແມ່ນ້ຳເຈົ້າພະຍາ ປະເທດໄທນັ້ນເອງທຸກຄົນ. ຫຍັບໃກ້ເຂົ້າມາແລ້ວນະທຸກຄົນ ກັບການພາຍເຮືອພິທີ ກັບພິທີພາຍເຮືອສຸພັນນະຫົງນະທຸກຄົນ ພ້ອມກັບພິທີຫຼາຍໆຢ່າງ. ບ່າວພິມກໍອະທິບາຍບໍ່ຖືກນະທຸກຄົນ ເພາະວ່າຄຳສັບທີ່ວ່າແບບເປັນທາງການ ບ່າວພິມກໍອ່ານບໍ່ອອກ ແລ້ວກໍຈຳບໍ່ໄດ້ທຸກຄົນ. ຂໍໃຊ້ຄຳແບບງ່າຍໆ ເທົ່າທີ່ບ່າວພິມຈຳກໍແລ້ວກັນທຸກຄົນ. ກໍຄືມື້ນີ້ທຸກຄົນ ການຝຶກຊ້ອມນະ ການຝຶກຊ້ອມພາຍເຮືອລາຊະພິທີ ຢູ່ທີ່ແມ່ນ້ຳເຈົ້າພະຍາທຸກຄົນ ເລີ່ມມາຫຼາຍວັນກັນແລ້ວ ເພາະວ່າໃກ້ຈະເຖິງວັນຈິງກັນແລ້ວທຸກຄົນ. ດຽວບ່າວພິມມີຄລິບມາຕ້ອນມາຝາກທຸກຄົນ ວ່າການຝຶກຊ້ອມຈະສວຍງາມ ແລະ ອະລັງການຂະໜາດໃດທຸກຄົນ. ໄປຮັບຊົມຄລິບພ້ອມກັນ. ທຸກຄົນ ນີ້ຄືການຝຶກພາຍເຮືອທຸກຄົນ ເຮືອພະລາຊະພິທີ ຖືວ່າເປັນເຮືອທີ່ແບບ ໂອ້ໂຫ ສວຍງາມແຮງນະທຸກຄົນ ກັບການຊ້ອມພາຍແບບພຽບພ້ອມກັນທຸກຢ່າງຂອງຝີພາຍນະທຸກຄົນ. ເຊິ່ງວ່າການຝຶກຊ້ອມນີ້ກະຝຶກຊ້ອມມາຫຼາຍວັນກັນແລ້ວນະທຸກຄົນ ເປັນເກືອບ 2 ສັບດາແລ້ວ ຕາມທີ່ບ່າວພິມໄດ້ໄປດູມາ ດູຄລິບມານະທຸກຄົນ. ກໍຄືຈະມີການຝຶກກັນແບບນີ້ເລີຍ ເພາະວ່າມັນໃກ້ຈະເຖິງວັນຈິງກັນແລ້ວ. ເຊື່ອວ່າຫຼາຍຄົນຍັງຈຳເຫດການ ບ່າວພິມເຊື່ອວ່າຍັງມີຫຼາຍຄົນຈຳເຫດການກັບເລື່ອງລາວທີ່ຜ່ານມາທຸກຄົນນະ ກໍຄືປີທີ່ຜ່ານມານັ້ນແຫຼະ ກັບການພາຍເຮືອສຸພັນນະຫົງ ແລ້ວກໍມີເຮືອອີກຫຼາຍໆລຳນະທຸກຄົນ. ກໍຄືປີຜ່ານມາກໍມີເຫດການແບບແປກປະຫຼາດເກີດຂຶ້ນເຍອະມາກທຸກຄົນນະ. ເຮືອສຸພັນນະຫົງກໍຖືວ່າມີເຫດການແປກໆເກີດຂຶ້ນບົນທ້ອງຟ້າທຸກຄົນ ກໍຄືເໝືອນກັບກ້ອນເມກນະ ເປັນຮູບຊົງຂອງຫົວເຮືອສຸພັນນະຫົງທຸກຄົນ. ກໍຄືນີ້ຄືເຫດການທີ່ຜ່ານມາ ກໍຄືປີທີ່ຜ່ານມານັ້ນແຫຼະທຸກຄົນ. ແລະ ປີນີ້ກໍລໍຖ້າເບິ່ງວ່າຈະມີອະໄລແບບ ເຂົາເອີ້ນອະໄລນະ ມະຫັດສະຈັນນະ ເກີດຂຶ້ນບົນທ້ອງຟ້າ ຫຼືວ່າບົນແມ່ນ້ຳຫຼືບໍ່ທຸກຄົນ. ເພາະວ່າປີກາຍກໍມີຫຼາຍຢ່າງເລີຍທີ່ວ່າເກີດຂຶ້ນນັ້ນນະທຸກຄົນ. ກໍຄື ທີສອງກໍຄືຈະເປັນເລື່ອງຂອງອະໄລນະ ກ້ອນເມກນະທຸກຄົນ. ກ້ອນເມກເປັນເໝືອນກັບຮູບຂອງພະບາດສົມເດັດພະເຈົ້າຢູ່ຫົວນະທຸກຄົນ ລັດຊະການທີ 9 ນັ້ນເອງ ທີ່ວ່າເກີດຂຶ້ນທຸກຄົນ. ແລ້ວກໍຖືວ່າເປັນສິ່ງທີ່ພີ່ນ້ອງຊາວໄທເຖິງກັບຕ້ອງຫຼັ່ງນ້ຳຕາອອກມານະ ກັບຄລິບທີ່ເກີດຂຶ້ນເມື່ອປີທີ່ຜ່ານມາທຸກຄົນ ທີ່ໄດ້ເຫັນກ້ອນເມກປາກົດການແປກໆນະທຸກຄົນ ເກີດຂຶ້ນບົນທ້ອງຟ້ານັ້ນແຫຼະ. ເຊິ່ງວ່າປີນີ້ກໍຊ້ອມໃຫຍ່ກັນມາຫຼາຍວັນແລ້ວນະທຸກຄົນ. ດຽວລໍຖ້າເບິ່ງວ່າວັນໃດຈະເອົາເຮືອສຸພັນນະຫົງລົງ ແລ້ວກະເຮືອອີກຕື່ມຫຼາຍໆລຳແຫຼະ ທີ່ວ່າມີການຕຽມນະທຸກຄົນ. ແຕ່ວ່ານີ້ຄືເປັນເຮືອພະລາຊະພິທີກ່ອນນະທຸກຄົນ ລຽນແຖວກັນຢ່າງເປັນລະບຽບ ແລ້ວກະພ້ອມພຽງກັນທີ່ສຸດນະທຸກຄົນ ກາງແມ່ນ້ຳເຈົ້າພະຍາທຸກຄົນ ເຫັນບໍ່? ອັນນີ້ຄືລ່າສຸດເດີທຸກຄົນ ເປັນຂອງຕອນນີ້ເລີຍແຫຼະ ຕອນນີ້ລະ ຄລິບໄມ່ກີ່ວັນທີ່ຜ່ານມານະ ເພາະວ່າຈະມີຫຼາຍຢ່າງທີ່ວ່າເຂົາໄດ້ເລີ່ມຝຶກຊ້ອມກັນມານະທຸກຄົນ. ຖືວ່າຊ່ວງນີ້ກະແມ່ນ້ຳເຈົ້າພະຍາກະນິ່ງນະທຸກຄົນ ນິ່ງໆໆ ແຕ່ບໍ່ຮູ້ວ່າມີຝົນຕົກຫຼືບໍ່ທຸກຄົນ ເພາະວ່າຄລິບສ່ວນຫຼາຍກະຈະເປັນແບບທ້ອງຟ້າກະບໍ່ໄດ້ວ່າຝົນບໍ່ຕົກນະທຸກຄົນ. ນີ້ ອັນນີ້ກະເປັນທະຫານເຮືອ ຫຼັກໆກະຈະເປັນທະຫານເຮືອທັງນັ້ນທີ່ວ່າເຂົ້າມາຮ່ວມກັນຝຶກຊ້ອມນະ ກ່ອນຈະອອກເຮືອໄປພາຍໄປແຂ່ງແຕ່ລະຄັ້ງ ໄປພາຍໄປແຂ່ງ ຂໍໂທດຂໍອະໄພຫຼາຍຄົນ ໄປຊ້ອມກັນແຕ່ລະຄັ້ງນະ ກໍຄືຈະຕ້ອງທຳການທຳພິທີກັນກ່ອນນະ ກ່ອນຈະອອກເຮືອທຸກຄົນ. ນີ້ ສຽງທີ່ທຸກຄົນຄຸ້ນເຄີຍນະ ກັບດົນຕີໄທທີ່ຫຼາຍຄົນຄຸ້ນເຄີຍຢູ່ແລ້ວ ດຽວກໍຈະກັບມາທຸກຄົນ. ບ່າວພິມເຊື່ອວ່າປີນີ້ຈະຍິ່ງໃຫຍ່ອະລັງການແນ່ນອນນະ ກັບພິທີດັ່ງກ່າວ. ດຽວລໍຖ້າເບິ່ງວ່າຈະມີສື່ຕ່າງປະເທດມາທຳເໝືອນກັບປີຜ່ານມາຫຼືບໍ່ທຸກຄົນ ນຳສະເໜີຂ່າວນະທຸກຄົນ ສື່ລະດັບໂລກ. ນີ້ ພີ່ນ້ອງຊາວໄທກໍຄົງຈະຕຽມໃຈຈົດໃຈຈ່ໍແລ້ວ ບ່າວພິມເຊື່ອວ່າແບບນັ້ນ ເພາະວ່າທຸກປີທີ່ຜ່ານມາກໍຈະເປັນແບບນັ້ນໝົດນະ ກໍຄືສອງຟາກຝັ່ງຂອງແມ່ນ້ຳເຈົ້າພະຍາ ຢູ່ດ້ານຂ້າງລຽບນ້ຳ ກໍຖືວ່າພີ່ນ້ອງຊາວໄທເຍອະເຕັມກັນເລີຍ ພ້ອມກັບຢູ່ບົນຕຶກກໍມີນະທຸກຄົນ. ນີ້ ການຝຶກຊ້ອມກໍຖືວ່າຈິງຈັງນະທຸກຄົນ ເພາະວ່າທຸກຮອບທີ່ວ່າອອກເຮືອນີ້ທຸກຄົນເຫັນບໍ່ ເຮືອຈະລຽນແຖວກັນແບບນີ້ ເໝືອນກັບປ່ອຍເຮືອຈິງ ວັນປ່ອຍເຮືອຈິງ ຊ້ອມຈິງເລີຍທຸກຄົນ. ນີ້ ການໃຊ້ຍົກໄມ້ພົງໄມ້ພາຍນີ້ທຸກຄົນ ກ່ອນຈະອອກເຮືອກໍຕ້ອງມີການທຳພິທີກົ້ມກາບຄຳນັບທຸກຢ່າງນະ ກ່ອນຈະເອົາເຮືອອອກໄປສູ່ກາງແມ່ນ້ຳເຈົ້າພະຍາທຸກຄົນ. ບໍ່ຮູ້ວ່າ FC ຢູ່ໃກ້ບໍລິເວນນັ້ນໄດ້ໄປດູມາແລ້ວຫຼືບໍ່ທຸກຄົນ. ເຊື່ອວ່າມີແນ່ນອນນະ ມີຄົນໄປດູແນ່ນອນ. ນີ້ບັນຍາກາດບົນເຮືອທຸກຄົນ. ບ່າວພິມດູດ້ານຂ້າງກັບດ້ານບົນນະທຸກຄົນ ຄິດວ່າເປັນເຮືອເລັກ ແຕ່ທີ່ຈິງ ໂອ້ໂຫ ເຮືອລຳໃຫຍ່ເລີຍທຸກຄົນ. ເບິ່ງຈາກສີພາຍທີ່ວ່າເຂົານັ່ງນະ ນັ່ງສອງຂ້າງກໍຍັງມີຊ່ອງວ່າງຢູ່ຕົງກາງ ຖືວ່າເປັນເຮືອແບບກວ້າງແຮງ ໃຫຍ່ແຮງ. ອັນນີ້ບ່າວພິມຂໍຖາມໜ້ອຍໜຶ່ງທຸກຄົນ ອັນນີ້ຄືແບບບໍ່ຮູ້ນະ ກໍຄືບໍ່ຮູ້ວ່າເຮືອພະລາຊະພິທີນີ້ມີທັງໝົດກີ່ລຳທຸກຄົນ ທີ່ວ່າເຂົາທຳການຝຶກກັນມາເຖິງຕອນນີ້ນີ້ນະ ຄືຄລິບທີ່ທຸກຄົນເຫັນນີ້ແຫຼະ. ກໍຖືວ່າຝຶກກັນແບບສົມຈິງ ໃຫ້ຄືກັບວັນຈິງທີ່ສຸດນະ. ນີ້ ລົງກັນຫຼາຍລຳກັນເລີຍ ເພາະວ່າສັງເກດຈາກມຸມດ້ານບົນເມື່ອກີ້ແລ້ວຈະເຫັນມີ ໂອ້ໂຫ ບໍ່ແນ່ໃຈວ່າຮອດ 30 ລຳຫຼືບໍ່ນະ. ນີ້ ແຕ່ລະຈຸກໍຈະມີຊຸດທີ່ວ່ານຸ່ງແຕກຕ່າງກັນ. ຖືວ່າແຕ່ລະຄົນກໍໜ້າຈະແມ່ນສີພາຍເກົ່າແຕ່ລະປີແມ່ນບໍ່ພີ່ນ້ອງ? ແບບສີພາຍທີ່ເຂົາເຄີຍພາຍເຮືອຕັ້ງແຕ່ປີຜ່ານມາ ປີກ່ອນໆຫັ້ນນະ ຫຼືວ່າເຂົາອາດຈະຝຶກເອົາລຸ້ນໃໝ່ບໍ? ອັນນີ້ບ່າວພິມຂໍຖາມເປັນຄວາມຮູ້ນະທຸກຄົນ ເພາະວ່າຫຼາຍຄລິບກໍອາດຈະບໍ່ໄດ້ຮູ້ເລິກຂະໜາດນັ້ນນະ ກ່ຽວກັບແບບພິທີສຳຄັນແບບນີ້ທຸກຄົນ. ກໍຄືແບບຊື່ເຮືອເໝືອນກັນ ບ່າວພິມກໍພະຍາຍາມອ່ານມານະທຸກຄົນ ແຕ່ພໍມາອັດຄລິບແລ້ວລືມ ຈຳ ສຳລັບບ່າວພິມນີ້ຖືວ່າຈຳຍາກຫຼາຍ ກັບອັນຊື່ພິທີເດ້ ແລ້ວກໍຊື່ເຮືອແຕ່ລະລຳ. ກໍພຽງແຄ່ຢາກເອົາຄລິບວັນຊ້ອມທີ່ວ່າເກີດຂຶ້ນລ່າສຸດນີ້ແຫຼະ ຂອງປີນີ້ທຸກຄົນນະ ຂອງໄມ່ກີ່ວັນນີ້ນະ ກັບວັນນີ້ ມາໃຫ້ດູແຄ່ນັ້ນ ວ່າຢູ່ທີ່ແມ່ນ້ຳເຈົ້າພະຍານີ້ມີອະໄລເກີດຂຶ້ນບ້າງທຸກຄົນ. ກໍຄືນີ້ເລີຍ ການຝຶກຊ້ອມເຮືອພະລາຊະພິທີ ເຍອະມາກທຸກຄົນ ເຫັນບໍ່? ອັນນີ້ຖ່າຍຈາກບົນເຮືອເຊັ່ນກັນ ກໍຖືວ່າຝຶກຊ້ອມແບບຕັ້ງໃຈແຮງນະ ພີ່ໆ ຝີພາຍແຕ່ລະຄົນ. ນີ້ແຫຼະທຸກຄົນນະ ຂໍກຳລັງໃຈໃນຊ່ວງນີ້. ໂອ້ ບ່າວພິມກໍບໍ່ຮູ້ວ່າຈະນຳສະເໜີຄລິບຫຍັງ FC ທ່ານໃດທີ່ແບບຢາກໃຫ້ບ່າວພິມທຳຄລິບອະໄລກໍຄອມເມັນມາ ອະໄລທີ່ກຳລັງເປັນກະແສບໍ ຫຼືວ່າກຳລັງໂດ່ງດັງຢູ່ທີ່ເມືອງໄທນະ ຄອມເມັນບອກບ່າວພິມກໍໄດ້ທຸກຄົນ. ເພາະວ່າຊ່ວງນີ້ກໍຍອມຮັບເລີຍວ່າຍອດວິວ ດິ່ງລົງຫ້ຽວເລີຍ ຊ່ອງບ່າວພິມ ຍອດວິວບໍ່ຂຶ້ນເລີຍນະທຸກຄົນ ຫຼັກພັນ ໂອ້ຍ ເຈັບເສັ້ນເລີຍທຸກຄົນ. ຈັ່ງໃດກໍຜູ້ໃດໃຈດີ ຫຼືວ່າ FC ທ່ານໃດທີ່ແບບມີເລື່ອງລາວຢາກໃຫ້ບ່າວພິມນຳສະເໜີກ່ຽວກັບປະເທດໄທ ກໍຄອມເມັນເຂົ້າມາພີ່ນ້ອງ ຄອມເມັນເຂົ້າມານະ ບ່າວພິມອ່ານທຸກຄອມເມັນ ແລ້ວກໍກົດໃຈ. ນີ້ ສວຍງາມທຸກຄົນ. ຫຼັງຈາກນັ້ນກໍ ໂອ້ໂຫ ທີ່ທ່າຈອດເຮືອ ທີ່ທ່າຈອດເຮືອ ຖືວ່າມີຫຼາຍລຳເລີຍທຸກຄົນ. ວິວຕອນນີ້ກໍຖືວ່າທ້ອງຟ້າເປີດປອດໂປ່ງ ເຫັນທ້ອງຟ້າຊັດເຈນເລີຍທຸກຄົນ. ຢ່າລືມຜູ້ໃດທີ່ວ່າຢາກຈະໄປເບິ່ງໄປຊົມນະ ຊ່ວງທີ່ແບບວ່າງງານ ຫຼືວ່າພັກວຽກພັກງານ ກໍໄປຊົມກັນໄດ້ນະ ກັບການຝຶກຊ້ອມທຸກຄົນ. ນີ້ ເໝືອນກັບວັນຈິງເລີຍແຫຼະນະ ໃສ່ຊຸດອະໄລທຳໄມແບບຄົບຊຸດກັນເລີຍ. ແຕ່ວ່າຊຸດພິທີຈິງໆ ກໍອາດຈະສວຍກວ່ານີ້ເຍອະເລີຍນະທຸກຄົນ. ແລ້ວກໍທີ່ເກັບເຮືອພະທີ່ນັ່ງ ດຽວຖ້າວັນໃດແບບເລີ່ມມີການຝຶກຊ້ອມນະທຸກຄົນ ກ່ຽວກັບເຮືອພະທີ່ນັ່ງ ກໍບ່າວພິມຈະຂໍນຳສະເໜີພ້ອມກັບເຮືອສຸພັນນະຫົງນະທຸກຄົນ. ອັນນີ້ກໍເປັນການຝຶກຊ້ອມເຮືອພະລາຊະພິທີກັນກ່ອນ. ລໍຖ້າຕິດຕາມທຸກຄົນ. ຖ້າວ່າຢາກດູຄລິບສວຍໆ ລໍຖ້າບ່າວພິມ ແລ້ວກໍກົດຕິດຕາມໄວ້ເລີຍນະ ກົດໄລ ກົດແຊ Subscribe ດູຄລິບ ດູໂຄສະນາເດີທຸກຄົນ. ປະມານນີ້ທຸກຄົນ ກັບສິ່ງທີ່ວ່າເກີດຂຶ້ນປັດຈຸບັນນະ ຢູ່ທີ່ແມ່ນ້ຳເຈົ້າພະຍານີ້ ຕອນນີ້ກໍຖືວ່າຟ້າຝົນເປັນໃຈນະ. ແຕ່ວ່າເມື່ອຊ່ວງບ່າຍໆ ບ່າວພິມໄດ້ເຫັນຂ່າວວ່າມີພາຍຸເຂົ້າກຸງເທບບໍ ອັນນີ້ກໍບໍ່ແນ່ໃຈວ່າເຂົ້າຢູ່ທີ່ມຸມໃດຂອງກຸງເທບ ແຕ່ວ່າ ໂອ້ໂຫ ໜັກເລີຍນະ ຝົນຕົກໜັກ. ຍັງໄງກໍຮັກສາສຸຂະພາບກັນແດ່ທຸກຄົນນະ. ເຈີກັນຄລິບຕໍ່ໄປເດີທຸກຄົນ ຂອບຄຸນຫຼາຍໆ.